ໄປເອົາຫ້ອງ ເອົາຄີກາດເຊັກອິນເຂົ້າທີ່ພັກ. ຫຼັງຈາກນັ້ນດຽວທາງຄະນະຂອງເຮົາຈະມີການນັດເວລາອີກທີໜຶ່ງນະເຈົ້າເນາະ ເພື່ອຈະໃຫ້ທຸກທ່ານໄດ້ມາຮັບປະທານອາຫານເຢັນກັນນະເຈົ້າ. ສຳລັບທີ່ພັກຂອງເຮົາໃນວັນນີ້ນະເຈົ້າເນາະ ເຮົາຈະພັກຢູ່ທີ່ເຮືອນແພນະເຈົ້າເນາະ ເຮືອນແພດາວເໜືອເຈົ້າ ຈະເປັນເຮືອນແພທີ່ວ່າຕິດກັບລິມນ້ຳນະເຈົ້າເນາະ. ເວລາເຮົາໄປສຳພາລະນະເຈົ້າເນາະ ກະເປົາຫຍັງຕ່າງໆທີ່ເຮົາຈະໃຊ້ໃນວັນນີ້ນະເຈົ້າເນາະ ກໍໃຫ້ເອົາລົງຈາກລົດ ເພາະວ່າເຮົາຈະພັກຢູ່ທີ່ເມືອງເຟືອງແຫ່ງນີ້ແຄ່ໜຶ່ງຄືນເທົ່ານັ້ນນະເຈົ້າເນາະ. ເພາະວ່າລົດຄັນນີ້ເວລາທີ່ເພິ່ນມາສົ່ງທາງຄະນະຂອງເຮົາຢູ່ທີ່ເຮືອແພແລ້ວ ເພິ່ນຈະໄດ້ກັບໄປຫາທີ່ພັກເນາະ. ສຳລັບຄົນຂັບລົດເຮົາກໍຊິໄປຫາເມຍນ້ອຍເພິ່ນເນາະ ເພິ່ນມີເມຍນ້ອຍຢູ່ເມືອງເຟືອງ ເພິ່ນຊິໄປຫາລູກເພິ່ນນະເຈົ້າ. ນັ້ນແຫຼະ ກະເປົາສຳພາລະຕ່າງໆທີ່ວ່າມັນຈຳເປັນນະເຈົ້າເນາະ ນ້ອຍກໍຢາກໃຫ້ທຸກທ່ານເອົາລົງຈາກລົດນະເຈົ້າເນາະ ເພາະວ່າຖ້າຫາກວ່າຕົກເຢັນໄປແລ້ວນະເຈົ້າເນາະ 1 ທຸ່ມ 2 ທຸ່ມ ລົດຈະບໍ່ໄດ້ຈອດນະເຈົ້າເນາະ ຈະບໍ່ໄດ້ຈອດຢູ່ທີ່ເຮືອແພດາວເໜືອຂອງເຮົາ. ຖ້າຫາກຢາກຈະໄດ້ກະເປົາຫຍັງຕ່າງໆ ມັນຈະລຳບາກນະເຈົ້າເນາະ ລົດເພິ່ນຈະໄດ້ຂີ່